ສະບາຍດີເນາະ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຊິມາສອນການນຳໃຊ້ສູດເກມບັກຄາຣາຄາສິໂນອອນລາຍເນາະ, ຊຶ່ງຂັ້ນຕອນຈະມີແບບໃດແດ່ ມາຕິດຕາມນຳຂ້າພະເຈົ້າໄດ້ເລີຍເນາະ. ໂອເຄ ກ່ອນອື່ນໝົດ ເຮົາຈະເຂົ້າໄປທີ່ເກມບັກຄາຣາເນາະ. ໂອເຄ ເຂົ້າໄປເລີຍ. ຫຼັງຈາກເຮົາເຂົ້າໜ້າເວັບໂຕນີ້ເຂົ້າມາແລ້ວ ເຮົາກໍຈະມາເຂົ້າອີກໜ້າໜຶ່ງ ກໍຄືເຂົ້າໜ້າສູດຂອງພວກເຮົາໂຕນີ້ເນາະ. ໜ້າຕາມັນຈະເປັນແບບນີ້ ຊຶ່ງຂ້າພະເຈົ້າຈະມາສອນໃນມື້ນີ້ເນາະ. ຫຼັງຈາກທີ່ວ່າເຮົາເຂົ້າມາແລ້ວ ເຮົາກໍຈະມາທຳການກວດສອບເບິ່ງວ່າ ຜົນອອກຄັ້ງທີ່ຜ່ານມາມັນມີໂຕໃດແດ່. ໂຕນີ້ ເຮົາຈະເອົາຜົນການອອກໃນຄັ້ງທີ່ຜ່ານມາໂຕນີ້ມາຄລິກໃສ່ຫ້ອງສູດຂອງພວກເຮົາໂຕນີ້ເນາະ. ເຮົາຈະມາທຳການຄລິກເຂົ້າໄປເລີຍເນາະ. ຜົນອອກມາຄັ້ງຜ່ານມາເມື່ອກີ້ນີ້ກໍຈະມີເພເຢີເນາະ, ເພເຢີ ແບັງເກີ ເພເຢີ ເພເຢີ ແບັງເກີ ແບັງເກີ ເພເຢີ ເພເຢີ ແບັງເກີອີກເນາະ. ກໍຈະມີເພເຢີອີກຄັ້ງໜຶ່ງ ແບັງເກີອີກ ເພເຢີ ເພເຢີເນາະ ແບັງເກີ ແບັງເກີ ສາມເທື່ອ. ອີກຄັ້ງໜຶ່ງກໍຈະເປັນເພເຢີເນາະ. ຜົນຄຳນວນມັນກໍຈະອອກມາໃຫ້ເຮົານະ ເປັນເພເຢີ. ເຮົາຈະມາລົງເພເຢີກັນເລີຍ ປຶບ ປຶບ ຕິກຖືກ. ທັນບໍ່? ບໍ່ທັນເນາະ ບໍ່ເປັນຫຍັງ ເຮົາລໍຖ້າເບິ່ງຕາຕໍ່ໄປກໍແລ້ວກັນ. ມາ ເຮົາລໍຖ້າກ່ອນເນາະ ວ່າໃຫ້ມັນອອກຕານີ້ກ່ອນ ລະເຮົາຈຶ່ງຄ່ອຍມາລົງຕາຕໍ່ໄປ. ຊຶ່ງວ່າວິທີການໃຊ້ສູດ ທຸກຄົນກໍໜ້າຈະຮູ້ແລ້ວເນາະ ວ່າເຮົາໃຊ້ແບບນີ້ ຄືເຮົາຈະເອົາຜົນທີ່ວ່າອອກຄັ້ງທີ່ແລ້ວ ທີ່ວ່າມັນອອກມາຄັ້ງກ່ອນໜ້ານີ້ ມາຈົດໃສ່ໜ້າສູດຂອງພວກເຮົາ ແລ້ວມັນຈະເດ້ງອອກມາເປັນຜົນຄຳນວນເນາະ, ຜົນຄຳນວນໂຕນີ້ ແລ້ວເຮົາສາມາດລົງຕາມໄດ້ເລີຍເນາະ. ຕາຕໍ່ມານີ້ ເມື່ອກີ້ນີ້ມັນອອກເປັນສະເໝີເນາະ, ເຮົາຈະລົງໃສ່ອີກ ສະເໝີ ຕິກເຂົ້າໄປເລີຍ. ບາດນີ້ຜົນຄຳນວນຂອງເຮົາອອກມາເປັນເພເຢີ. ມາ ເຮົາມາລົງເພເຢີເລີຍ. ຂ້າພະເຈົ້າຊິລົງໄປ 1,000 ບາດເນາະ, ປຶບ ເຂົ້າໄປເລີຍ. ເຮົາມາລຸ້ນກັນ 1,000 ບາດໄດ້ 300,000 ກີບ ໄປກິນເບຍມື້ແລງໃຫ້ມັນແຊບໆໂລດ. ມາ ອອກມາເລີຍ ອອກມາເລີຍ ມາລຸ້ນນຳກັນເນາະ. ມາ ເຮົາມາຖ້າລຸ້ນນຳກັນ ວ່າມັນຊິອອກເປັນເພເຢີ ຫຼື ແບັງເກີ ມັນຊິເຂົ້າສູດເຮົາບໍ່ເນາະ. ປຶບ ປຶບ ອອກມາເລີຍ. 1,000 ບາດກໍໄດ້ນະ, 1,000 ບາດນີ້ໄດ້ແລ້ວນະ ເບຍມື້ແລງນີ້ນະ, ໄປສາມສີ່ມື້ແລງນີ້ນະ. ອອກມາ ອອກມາ ປຶບ ປຶບ. ໂອເຄ ເປີດອີກ ເປີດອີກໃບໜຶ່ງ. ນັ້ນ ເຂົ້າໄປແລ້ວ ເພເຢີ ເກົ້າແຕ້ມເລີຍນະ. ແມ່ນບໍ່? ລໍຖ້າຜົນສະເຫຼີຍ. ນັ້ນ ອອກມາແລ້ວ ເພເຢີ ເກົ້າແຕ້ມອີ່ຫຼີ ກໍໄດ້ມາແລ້ວ 1,000 ບາດເນາະ. ອໍ ສະແດງວ່າສູດເຮົາເຂົ້າໄດ໋ນີ້ເນາະ. ໂອເຄ ສຳລັບສູດໂຕນີ້ເນາະ ສຳລັບທ່ານໃດທີ່ວ່າສົນໃຈຢາກໄດ້ສູດໂຕນີ້ເນາະ ກໍສາມາດຄລິກມາທີ່ລາຍຂອງພວກເຮົາໄດ້ເລີຍ. ອັນນີ້ ໂຕນີ້ຈະເປັນໄອດີລາຍຂອງພວກເຮົາຢູ່ຂ້າງເທິງໂຕນີ້ເນາະ. ໂອເຄ ສຳລັບວິທີການນຳໃຊ້ສູດບັກຄາຣາກໍຈະມີພຽງສ່ຳນີ້ເນາະ. ຂໍຂອບໃຈຫຼາຍໆ ທຸກທ່ານທີ່ວ່າຕິດຕາມຮັບຊົມຄລິບຂອງພວກເຮົາເນາະ. ຂອບໃຈ.